ຕຶກຜ່າຕັດຫ້ອງປະສູດວ່າຊັ້ນ ພີ່ນ້ອງເອີຍເນາະ. ຄືຊິໄປທາງພີ້ແຫຼະ ຕາມເບິ່ງເນາະ. ໄປເນາະ ຫ້ອງໃດ? ຫ້ອງຜ່າຕັດ ເນາະ ອ້າຍ ພີ່ນ້ອງເອີຍ ເປັນຈັ່ງໃດ ເປັນຈັ່ງໃດ? ໂອ້ ລູກເຈົ້າສອງຄົນນີ້. ພີ່ນ້ອງເອີຍ ນີ້ ນີ້ເນາະ ສະບາຍດີເດີນ້ອງເດີ. ອ້າຍ ນ້ອງເພິ່ນອ້ວກອີກແລ້ວ ພີ່ນ້ອງເອີຍ. ໃສ່ ເອົານ້ຳໃຫ້ນ້ອງເພິ່ນລ້າງປາກແດ່ ລ້າງແລ້ວບໍ່? ເອົານ້ຳ. ມື້ຄືນນີ້ກໍແບບຊີ້ບໍ່ນ້ອງ? ແຖບອັນ ເຈົ້າຖາມໝໍຢູ່ບໍ່ຊະ ວ່າມັນເກີດຈາກຫຍັງອັນນີ້? ມັນເກີດຈາກກະເພາະ ມັນບໍ່ໄດ້ກິນເຂົ້າແຫຼະ ແຕ່ກິນແລ້ວກິນໜ້ອຍໜຶ່ງ. ກິນບໍ່ຫຼາຍ. ເພິ່ນເວົ້າແບບນັ້ນບໍ່? ໂດຍ. ອ່ະເນາະ ໂອເຄ ພີ່ນ້ອງ ຕອນນີ້ກະຕັດພາບມາທາງພີ້ບັດທີນີ້ເນາະ ມາຮອດຕົວເມືອງເຊໂປນ ພີ່ນ້ອງເອີຍເນາະ ລຽບຮ້ອຍ. ມາຢ້ຽມນ້ອງອ້ອຍວ່າຊັ້ນ ພີ່ນ້ອງເອີຍເນາະ. ເປັນໝູ່ຮັກໝູ່ແພງກັນກັບນ້ອງປັອບເພິ່ນນັ້ນແຫຼະ. ເພິ່ນວ່າຢາກມາເບິ່ງໝູ່ວ່າຊັ້ນເນາະ ໝູ່ມານອນຢູ່ໂຮງບານຫຼາຍມື້ແລ້ວວ່າຊັ້ນ ສາມມື້ແລ້ວ ພີ່ນ້ອງເອີຍເນາະ ບໍ່ໄດ້ມາຢ້ຽມ. ກະ ເອົາ ພີ່ນ້ອງຄັບ ຕອນນີ້ກະພານ້ອງເພິ່ນມາຊື້ຜົນລະໄມ້ເນາະ ແວະຊື້ຜົນລະໄມ້ກ່ອນ. ອຶບ ນີ້ພີ່ນ້ອງເອີຍ ໂອ້ ຄືຝົນຊິຕົກຊ້ຳເນາະ ມື້ນີ້ອາກາດເອົ້າໆ ພີ່ນ້ອງເອີຍ. ອຶບ ອຶບ ໂອເຄ ພີ່ນ້ອງເອີຍ ໃສ່ລະ ຄືມິດສະໝ້ອຍສະໝີແທ້ ທາງສາວໆເຮົາ ພີ່ນ້ອງເອີຍ ສະບາຍດີເນາະ. ສະບາຍດີ. ພີ່ນ້ອງເອີຍເນາະ ມາກັບນ້ອງນ້ຳເພິ່ນນຳມື້ນີ້ ພີ່ນ້ອງເອີຍເນາະ. ເປັນໝູ່ດຽວກັນເນາະ ສາມຄົນຊຸມເຈົ້າແມ່ນບໍ່? ເອົາເນາະ ກະໄດ້ຫຍັງມາຝາກຕ້ອນເພິ່ນກິນນີ້? ໄດ້ໝາກສົ້ມ ພີ່ນ້ອງເອີຍ ໄດ້ໝາກໄມ້ເນາະ. ກະຄົນປ່ວຍຢູ່ໃນອັນໂຮງບານກະຊິອັນນີ້ແຫຼະ ພີ່ນ້ອງ ຕ້ອງເອົາໝາກໄມ້ເນາະ ໝາກໄມ້ມາບຳລຸງ. ຈັກເພິ່ນຢູ່ກັບຜູ້ໃດແດ່ເນາະ ນ້ອງເນາະ? ແມ່ລາວພ້ອມບໍ່ ລາວຢູ່? ອໍ ມີເອື້ອຍມາເຝົ້າ. ພີ່ນ້ອງ ເອົາເນາະ ກະພານ້ອງເພິ່ນມາຢ້ຽມເບິ່ງມື້ນີ້ ພີ່ນ້ອງເນາະ. ອັນນ້ອງອ້ອຍຊື່ລາວເນາະ ເປັນ ໄດ້ຍິນມາທາງບ່າວຊຽງເພິ່ນເວົ້າວ່າ ເປັນຖົງນ້ຳເນາະ ຖົງນ້ຳໃນມົດລູກບໍ່ ພີ່ນ້ອງເອີຍ ຖົງນ້ຳ ມັນເຈັບເລີຍ ພີ່ນ້ອງເນາະ. ຈັ່ງພໍນ້ອງເພິ່ນຈັ່ງເຫຼືອງໆ ຜອມໆ ເນາະ. ໂອ້ ເອົາ ເພິ່ນຢູ່ໃສເດ້ ພີ່ນ້ອງເອີຍເນາະ? ເຫັນທາງບ່າວຊຽງບອກວ່າເຂົ້າມາໂລດວ່າຊັ້ນ ຢູ່ໃນຫ້ອງຜ່າຕັດ ຫ້ອງພັກຟື້ນນັ້ນແຫຼະວ່າຊັ້ນ ພີ່ນ້ອງເອີຍເນາະ. ນີ້ແຫຼະຄືໂຮງໝໍເມືອງເນາະ ເຊໂປນເດີ ພີ່ນ້ອງເອີຍ. ອຶບ ໃສ່ມາຮອດກ່ອນ ພີ່ນ້ອງເອີຍ. ອັນນີ້ເປັນໂຮງໝໍປະຈຳເມືອງເຊໂປນເນາະ. ຈອດລົດກ່ອນ ພີ່ນ້ອງເອີຍ. ນີ້ຫ້ອງຕຶກຜ່າຕັດ ຫ້ອງປະສູດວ່າຊັ້ນ ພີ່ນ້ອງເອີຍເນາະ. ຄືຊິໄປທາງພີ້ແຫຼະ ຕາມເບິ່ງເນາະ. ໄປເນາະ ຫ້ອງໃດ? ຫ້ອງຜ່າຕັດ ບໍ່ແມ່ນຫ້ອງເກີບຫຼາຍໆພຸ້ນບໍ່? ໂອ້ ທາງນັ້ນ ໄປ ພີ່ນ້ອງ ຂຶ້ນທາງເທິງພຸ້ນ. ຫາເບິ່ງຢູ່ ແມ່ນບໍ່ໂຕ ແມ່ນບໍ່? ອັນນ້ອງອັນທີ່ວ່າປິ່ນຫຼັງມານະ. ເອົາ ເບິ່ງ ຫາເບິ່ງກ່ອນ. ພີ່ນ້ອງເນາະ ກ່ອນອື່ນທາງບ່າວຈັນເດີເນາະ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນ ເຈີກັນກັບຊ່ອງຂອງບ່າວຈັນ ພີ່ນ້ອງເອີຍເນາະ ຢູ່ໃນຊ່ອງຂອງເຈຈັນ. ມື້ນີ້ກະທາງບ່າວຈັນພານ້ອງປັອບເພິ່ນເນາະ ກັບໝູ່ ພີ່ນ້ອງເອີຍ ມາຢ້ຽມໝູ່ລາວເນາະ ມາຢ້ຽມນ້ອງອ້ອຍວ່າຊັ້ນ ພີ່ນ້ອງເອີຍ ທີ່ເພິ່ນຜ່າຕັດເນາະ ຖົງນ້ຳໃນຊ່ອງມົດລູກວ່າຊັ້ນຊະ. ແມ່ນບໍ່ ພີ່ນ້ອງເອີຍເນາະ? ກະເອົາມາທັກມາຖາມ ມາອັບເດດເບິ່ງນຳກັນວ່ານ້ອງເພິ່ນເປັນຈັ່ງໃດ ພີ່ນ້ອງເອີຍເນາະ ແຂງແຮງດີບໍ່ ຫຼືວ່າຍັງເຈັບປວດຢູ່ໝ່ອງໃດຢູ່ເນາະ. ເອົາ ຕິດຕາມເບິ່ງນຳກັນ ພີ່ນ້ອງເອີຍ ໄປ. ອ້າວເນາະ ໂອເຄ ໃສ ໂອ້ ມາຢູ່ພີ້ເນາະ ພີ່ນ້ອງເນາະ. ໃສນີ້ ເດ້ ນ້ອງເພິ່ນຢູ່ພີ້ ພີ່ນ້ອງເນາະ. ພຸ້ນໆ ໄປພຸ້ນເນາະ. ສະບາຍດີແມ່. ສະບາຍດີ. ເນາະ ອ້າຍ ພີ່ນ້ອງເອີຍ ເປັນຈັ່ງໃດ ເປັນຈັ່ງໃດ? ໂອ້ ລູກເຈົ້າສອງຄົນນີ້. ພີ່ນ້ອງເອີຍ ເດ້ເນາະ ສະບາຍດີເດີນ້ອງເດີ. ເອີຍເນາະ ອັນເພິ່ນຜ່າຕັດແລ້ວເນາະ. ໂດຍ. ພີ່ນ້ອງເອີຍ ຄືນນີ້ບໍ່ໄດ້ນອນເລີຍ ມັນໄຫ້ຕະຫຼອດ. ໂອ້ ເຈັບ ເຈັບ ເຈັບໝ່ອງອັນເພິ່ນຜ່າຕັດນີ້ບໍ່ ຫຼືວ່າ? ເຈັບຄືກັນ ແຕ່ມັນຫັກ ມັນເພິ່ນໃສ່ແລ້ວມັນເຈັບເນາະ. ໂອ້ ເວລາຫັກມັນກໍເຈັບແລ້ວ. ມັນກໍຜ່າຕັດໃໝ່. ເມື່ອຄືນນີ້ອັນນອນຈົນບໍ່ໄດ້ຕິ? ອ້າຍ ພີ່ນ້ອງເອີຍເນາະ ທາງບ່າວຊຽງເພິ່ນມາຢ້ຽມຢູ່ບໍ່ມື້ນີ້? ເຫັນເພິ່ນນັດອ້າຍຢູ່ ເພິ່ນວ່າຊ່ວງຊິແລງໆ ເພິ່ນຊິມາ ເພິ່ນວ່າເນາະ. ຢູ່ນຳແພດນຳໝໍນັ້ນແຫຼະເນາະ ແມ່ນເນາະ. ຈັກມື້ແລ້ວນີ້ຢູ່ພີ້? ຈັກຄືນແລ້ວ? ເຂົາຜ່າຕັດມື້ວັນຄານ. ອໍ ຜ່າຕັດມາມື້ວັນຈັນ. ໂອ້ ຕອນໃນ. ກິນເຂົ້າກິນຫຍັງໄດ້ຢູ່ບໍ່? ໂດຍ ນ້ອງເພິ່ນໃຫ້ກິນ. ກິນອາຫານອ່ອນໆກ່ອນແດ່ເນາະ. ໂດຍ. ກິນເຂົ້າໄດ້. ຜ່າຕັດວັນຄານ ວັນພຸດ ພະຫັດ ສາມມື້ນີ້ເນາະ. ສາມມື້ນີ້ແລ້ວ ຫຼັງຈາກຜ່າຕັດເປັນສີ່ມື້ເນາະ ມານີ້. ໂອ້ ພີ່ນ້ອງເອີຍ ດີແລ້ວທີ່ບໍ່ໄດ້ລົງໄປສະຫວັນເນາະ ຄັນລົງໄປສະຫວັນພຸ້ນຍິ່ງໄກເດ້ນີ້. ອັນນີ້ຍັງວ່າເພິ່ນຮັບຜ່າຕັດໄດ້ຢູ່ນີ້ ກໍຖືວ່າໂຊກດີຢູ່ເດ້ນີ້ພີ່ນ້ອງ. ໃຄຢູ່. ໝູ່ມາຢ້ຽມພີ່ນ້ອງເອີຍ ມື້ນີ້ໝູ່ນ້ອງເພິ່ນມາຢ້ຽມຢາມເນາະ. ເອົາແມ່ ອັນຂະໜົມໃຫ້ ກັບນົມໃຫ້ນ້ອງເພິ່ນເນາະ. ເຮືອນເດ້ຊະ ບັດນີ້ນ້ອງໃຜຢູ່ເຮືອນເຈົ້າ? ບໍ່ມີໃຜ ບໍ່ມີຄົນຢູ່ເລີຍ ອັດໄວ້ບໍ່? ແຕ່ເກົ່າຍັງວ່າຕູ້ແມ່ລາວຢູ່ເນາະ. ບໍ່ໄດ້ຍິນ. ແມ່ຫາກະໄປແຕ່ ແຕ່ເຊົ້າ. ແມ່ຫາກະມາມື້ເຊົ້ານີ້. ໂດຍ. ແຕ່ເກົ່ານັ້ນເພິ່ນຢູ່ເຮືອນພຸ້ນບໍ່? ໂດຍ. ໂອ້ ແລ້ວອັນລາວນັ່ງລົດຫຍັງມາ? ລົດຈັກ. ເອົາ ໃຜມາສົ່ງລາວ? ຫຼານ ຫຼານມາຮັບ. ຢ້ານລາວເປັນຫ່ວງກໍເລີຍຫຼານມາຮັບ. ໂອ້ ຢ້ານແມ່ເປັນຫ່ວງກໍເລີຍມາຮັບເອົາລາວມາຢ້ຽມ. ໂດຍ. ເຫັນບໍ່? ຕ້ອງແປໜ້ອຍໜຶ່ງເດ້. ເວົ້າກັບໄປໜ້ອຍໜຶ່ງເນາະ ນ້ອງເພິ່ນເວົ້າກັບ ຕ້ອງໃຊ້ຄຳແປໜ້ອຍໜຶ່ງແດ່ເນາະ. ກິນເຂົ້າແລ້ວບໍ່ມື້ນີ້? ກິນ ສາມເທື່ອແລ້ວ. ໂດຍ. ກິນບໍ່ໄດ້ແຫຼະ ໃຫ້ກິນໜ້ອຍໜຶ່ງ. ຕ້ອງໃຫ້ກິນເທື່ອລະໜ້ອຍເອົາເນາະ. ໂດຍ. ກິນບໍ່ແຊບນະ. ກິນນຳກໍບໍ່ແຊບ. ທຳມະດາໄດ໋ພີ່ນ້ອງເອີຍເນາະ ເຮົາຢູ່ໂຮງແພດໂຮງໝໍເດ້ ມັນກໍບໍ່ແຊບຄືຢູ່ເຮືອນເຮົາເດ້ເນາະ. ອົດເອົາເດີເນາະ. ຖາມໝໍເພິ່ນຢູ່ບໍ່ ສະເວລາໝໍເພິ່ນມາກວດມາອັນນັ້ນນະ ບອກເພິ່ນຢູ່ບໍ່ວ່າຢາກຮາກ? ບອກເພິ່ນມາສັກ ເພິ່ນມາສັກຢານີ້ ມາສັກຢູ່ໂຮງນີ້ນະ. ບອກເພິ່ນ. ບອກເພິ່ນແລ້ວ ອາການອັນຢາກຮາກອີ່ຫຍັງນີ້ ບອກເພິ່ນແລ້ວບໍ່? ໂດຍ ບອກແລ້ວ. ໂອເຄ ຊັ້ນພີ່ນ້ອງເອີຍ. ຮາກຕອນມື້ວານຕອນທ່ຽງ ຮາກຈົນກາງຄືນ. ໂອ້ ໜ້າຊິເປັນເພາະລິດຢາເນາະ. ບາງເທື່ອເຈົ້າອາດຈະ ບໍ່ໄດ້ກິນເລີຍ ມັນກໍເລີຍເຮັດໃຫ້ຮາກ. ທ້ອງວ່າງນີ້ ປະສົມກັບກິນຫືກິນຢານີ້ ມັນກໍຢາກອ້ວກເດ້ບັດນີ້ ພີ່ນ້ອງກໍຕາມເບິ່ງເນາະ. ຖາມແພດຖາມໝໍເພິ່ນນັ້ນແຫຼະເນາະນ້ອງເດີເນາະ. ເປັນຫຍັງກໍບອກເພິ່ນ ອາການເປັນຈັ່ງໃດກໍເອີ້ນບອກເພິ່ນຫັ້ນແຫຼະເນາະ. ເພິ່ນອະນຸຍາດໃຫ້ກັບບ້ານມື້ໃດຊະບັດນີ້? ເພິ່ນຍັງບໍ່ໄດ້ບອກ. ຍັງບໍ່ໄດ້ຖາມ. ຢູ່ໄປກ່ອນເນາະ. ໂດຍ. ຢູ່ໄປຈົນເທົ່າເພິ່ນບອກວ່າອະນຸຍາດກັບບ້ານ ເມືອຮັກສາຢູ່ບ້ານໄດ້ພຸ້ນແຫຼະຈັ່ງເມືອ. ເພາະວ່າເມືອພຸ້ນມັນກະໂຮງແພດໂຮງໝໍມັນໄກເນາະ ຊິທ່ຽວມາຫາແພດຫາໝໍກະຍາກ. ຢູ່ນອນຢູ່ນີ້ກ່ອນເນາະແມ່ເນາະ. ລາວບໍ່ໄດ້ຍິນບໍ່? ຫູບໍ່ໄດ້ຍິນ. ແຕ່ເກົ່າເຫັນແຕ່ລາວອັນໄປຂາຍໜໍ່ໄມ້ໜໍ່ຕອກ ພີ່ນ້ອງເອີຍ ແຕ່ເກົ່າ. ລູກສອງຄົນບໍ່ລູກເຈົ້າ? ບໍ່ແມ່ ແມ່ ລູກເຈົ້າສອງຄົນບໍ່? ກ່ອນສອງຄົນ. ເອື້ອຍເຈົ້າແທ້ໆບໍ່ກີ້ນີ້ນະ? ໂດຍ. ເອື້ອຍຄິງໆນີ້. ໂດຍ. ເສື້ອສີແດງເດ້. ມີກັນຈັກຄົນຈະ ອັນເອື້ອຍນ້ອງເຈົ້າ ມີແບບເອື້ອຍນ້ອງເຈົ້ານະ ມີກັນຈັກຄົນ? ເອື້ອຍແທ້ໆກໍສອງຄົນ. ໂອ້ ໂດຍ ທັງເບິດຈັກຄົນ ລູກອັນແມ່ເຈົ້ານະ? ສອງຄົນແຫຼະ. ຫຼາຍຄົນຢູ່ ແຕ່ເສຍມາແຕ່ນ້ອຍ. ເຫັນອັນນ່າ ທາງບ່າວຊຽງເພິ່ນເນາະ ໄປຖາມພີ່ນ້ອງ ວ່າແບບພໍ່ເຈົ້ານີ້ເພິ່ນບໍ່ໄດ້ເສຍບໍ່? ເພິ່ນ ຍັງຢູ່. ຍັງຢູ່. ອໍ ໄປນີ້ກໍບອກເລີຍເພິ່ນ ບອກ ກັນ ແຕ່ເພິ່ນກໍບອກເໝືອນກັນ ແຕ່ວ່າໄປບໍ່ໄດ້. ອໍ ຢາກມາຢ້ຽມຢູ່ ແຕ່ ໄປບໍ່ໄດ້. ເອົ້າ ເພິ່ນເປັນຫຍັງ? ບໍ່ໄດ້ເປັນຫຍັງ ແຕ່ເພິ່ນບອກວ່າເພິ່ນໄປບໍ່ໄດ້. ເພິ່ນຢູ່ບ້ານໃດນ້ອງ ອັນພໍ່ເຈົ້າ? ຢູ່ອັນນີ້ກັນ ເຮືອນຕິດກັນນີ້ແຫຼະ. ບໍ່? ອໍ ເນາະ ສາພີ່ນ້ອງເນາະ ກໍອັນສະແດງວ່າພໍ່ເຈົ້ານີ້ ອັນເພິ່ນເອົາຜູ້ໃໝ່ບໍ່? ໂດຍ. ອໍ ເພິ່ນມີຄອບຄົວໃໝ່ແລ້ວ ສະແດງພໍ່ເພິ່ນຈັ່ງວ່າມາບໍ່ໄດ້ເນາະ. ໂດຍ. ສະແດງວ່າຊຸມເຈົ້າຢູ່ກັນສອງຄົນຊະ ນຳເຮືອນ ແມ່ນບໍ່? ເອື້ອຍກໍເອົາຜົວ ແລ້ວຢູ່ສອງຄົນກັບແມ່. ບັດກາງຄ່ຳກາງຄືນ ອັນແມ່ນອນໃສຊະ ອັນນີ້ ນອນ ອັນນີ້ກໍນອນໄດ້ບໍ່? ອັນນີ້ມຸງ ໄດ້. ຖ້າຄົນປ່ວຍມາຫຼາຍໆນີ້ກໍບໍ່ມີໝ່ອງນອນໄດ໋ນີ້ເນາະ. ໂດຍ. ຕ້ອງໄດ້ອອກຂ້າງນອກກໍໄດ້ພີ່ນ້ອງເອີຍ. ໄຄຢູ່ມັນເຢັນຢູ່ເນາະ. ອຸ້ຍ ເກືອບແຕວແຕກຂ້ອຍກໍໄດ້ພີ່ນ້ອງເອີຍເນາະ. ລົມພັດ. ຈັ່ງໃດ ເຫັນທາງບ່າວຊຽງເພິ່ນວ່າຊິກັບບ້ານມື້ອື່ນເນາະ. ຄຳວ່າຊຸມເຈົ້າຍັງບໍ່ໄດ້ກັບ ກະຊິໄດ້ຝາກໄວ້ອັນນຳແພດນຳໝໍຢູ່ນີ້ແຫຼະເນາະ. ສ່ວນຄ່າໃຊ້ຈ່າຍນີ້ ຍັງບໍ່ຮູ້ນຳບ່າວຊຽງເພິ່ນເດີພີ່ນ້ອງເນາະ ວ່າແຕ່ລະຄືນ ແຕ່ລະຄືນນີ້ຕ້ອງເສຍເທົ່າໃດເນາະ ນອນໂຮງບານນີ້ເນາະ. ຄ່າໃຊ້ຈ່າຍໃນການຜ່າຕົງຜ່າຕັດ ອັນນັ້ນກະຢູ່ນຳບ່າວຊຽງເພິ່ນພຸ້ນເດີພີ່ນ້ອງເອີຍເນາະ ກຳກັບເລື່ອງການຮັກສານ້ອງເພິ່ນວ່າຊັ້ນຊະເນາະ. ໝູ່ເປັນຫ່ວງ ກໍເລີຍນ້ອງເພິ່ນຢາກມາ ກໍເລີຍພານ້ອງເພິ່ນມາຢ້ຽມ. ໂດຍ ເນາະ ໂທຕະຫຼອດ. ໂທຖາມເຈົ້າຕະຫຼອດຢູ່ເນາະ. ໂດຍ ພີ່ນ້ອງເອີຍເນາະ. ອັນ ບ່າວຈັນຍັງບໍ່ໄດ້ຮູ້ເດ້ນີ້ວ່າ ອັນເຈົ້າເປັນໂລກຫຍັງອັນນີ້ເນາະ ມາໂຮງໝໍນີ້ ໝໍເພິ່ນວ່າເປັນຫຍັງເນາະ? ໝໍເພິ່ນບອກວ່າເປັນຖົງນ້ຳ. ຖົງນ້ຳ ຖົງນ້ຳໃນໃສເນາະ? ໃນ ຖົງນ້ຳໃນມົດລູກ ໃນຮັງໄຂ່ມົດລູກ. ໂອ້ ນ້ອງກໍກິນຢາ ໝໍເພິ່ນໃຫ້ແລ້ວກິນ ມັນກໍບໍ່ເຊົາ ໄປກວດຢູ່ໃສມັນກໍບໍ່ດີ. ກໍເລີຍຜ່າຕັດ ໝໍເພິ່ນບອກວ່າໃຫ້ແຕ່ຜ່າຕັດ. ຕ້ອງຜ່າຕັດຢ່າງດຽວເນາະ. ໂດຍ ອັນເຈົ້າເປັນແຕ່ດົນແລ້ວບໍ່ນ້ອງ? ເປັນແຕ່ເດືອນ 1. ຕັ້ງແຕ່ຊ່ວງປີໃໝ່ພຸ້ນເນາະ. ໂດຍ ກິນຢາແລ້ວກໍຄິດວ່າຊ່ວງຊິຫາຍກໍບໍ່ເຊົາເນາະ. ໂດຍ ຈົນລ່າສຸດນີ້ນ້ອງເພິ່ນເຈັບວ່າຊັ້ນພີ່ນ້ອງເນາະ ອົດບໍ່ທົນ ທົນບໍ່ໄດ້ ແລ້ວກໍເລີຍໃຫ້ບ່າວຊຽງເພິ່ນພາມາສົ່ງຢູ່ໂຮງບານເນາະ. ຜ່າຕົງຜ່າຕັດແບບຊີ້ແລ້ວນີ້ ເຈົ້າກໍຍັງຊິສາມາດອັນໄດ້ລູກໄດ້ເຕົ້າໄດ້ຢູ່ບໍ່ ແບບວ່າໃນພາຍພາກໜ້າ? ໜ້າຈະໄດ້ ເພາະວ່າຕັດແຕ່ມື້ດຽວ. ອໍ ແພດໝໍເພິ່ນແຈ້ງແບບນັ້ນບໍ່? ໂດຍ. ເອົາ ບາງຄົນພີ່ນ້ອງເອີຍເນາະ ເຄີຍ ອັນ ເທົ່າທີ່ເຄີຍຮູ້ມານີ້ ຖ້າຜ່າຕັດ ອັນນ່າ ມົດລູກໄປຊີ້ນີ້ ໜ້າຈະແບບວ່າສ່ຽງໄປທາງທີ່ແບບວ່າບໍ່ສາມາດມີລູກມີຫຍັງຊີ້ນະເນາະ. ເພິ່ນບອກແບບວ່າໄດ້ຢູ່ເນາະ? ໄດ້. ໄຄຢູ່ຊັ້ນພີ່ນ້ອງເອີຍເນາະ. ເອື້ອຍຜູ້ໂທນ້ອງບອກ ເຈົ້າຢູ່ພະຍາບານໃດ? ຂ້ອຍບອກຢູ່ເຊໂປນ ຄັນຢູ່ສະຫວັນເອື້ອຍຊິມາຢ້ຽມ ເພິ່ນບອກ. ໂທ ຂ້ອຍຢູ່ໂທລະສັບ ເອື້ອຍກໍເປັນຄືກັນ ເພິ່ນບອກ. ອໍ ແບບ ເອື້ອຍກໍຜ່າຕັດມາແລ້ວ ແຕ່ຍັງມີລູກໄດ້ ເພິ່ນບອກ. ໂອ້ ໂດຍໆ ອັນແບບ FC ບໍ່? ໂດຍ. ເພິ່ນໂທມາຫາເນາະ. ໂດຍ. ເພິ່ນເຫັນຢູ່ໃນຄລິບອ້າຍຫັ້ນແຫຼະ. ບ່າວຊຽງ ເກົາຫຼີ. ເພິ່ນກໍເລີຍໂທມາໃຫ້ກຳລັງໃຈເນາະ. ໂດຍ. ໂອເຄຊະພີ່ນ້ອງເອີຍ ໂອ້ ໂຊກດີຢູ່ຊັ້ນເນາະ. ແຕ່ກະຮັກສາຕົວເອງກ່ອນນັ້ນແຫຼະ ບາດນີ້ພີ່ນ້ອງເອີຍເນາະ. ຄະລຳ ເພິ່ນໃຫ້ຄະລຳຫຍັງແດ່ກິນນີ້? ນົມເພິ່ນບໍ່ໃຫ້ກິນ. ຄືພວກອ້າຍຊື້ອັນໝາກໄມ້ມາໄປຊີ້ກິນໄດ້ບໍ່? ບໍ່ໄດ້. ຍັງບໍ່ໄດ້ເນາະ. ໂດຍ. ຊະພີ່ນ້ອງ ຈັກຊິຊື້ອັນ ເອົາໃຫ້ຜູ້ນັ່ງເຝົ້າຫັ້ນແຫຼະຊັ້ນເນາະ. ກິນແຕ່ເຂົ້າຕົ້ມນີ້ແຫຼະ. ກິນແນວອ່ອນໆກ່ອນ. ໝາກໄມ້ໜ້າຊິໄດ້ຢູ່ຕິ ໝາກໄມ້ ຖາມໝໍເພິ່ນເດີເນາະ. ເຮົາຊິກິນໝາກສົ້ມໝາກຫຍັງຊິໄດ້ບໍ່ຊັ້ນເນາະ ຖາມເບິ່ງເພິ່ນ ຈັ່ງມີວິຕາມິນເນາະ. ຮ້ອນເນາະ ຮ້ອນ ຮ້ອນຊ້ຳນີ້ພີ່ນ້ອງເອີຍ. ອັນນີ້ພັດລົມມັນຂອງເຈົ້າເອງບໍ່ ຫຼືວ່າອັນທາງໂຮງບານເພິ່ນ? ພັດລົມນີ້ ໂດຍ. ພັດລົມຊື້ເອງ ບ່າວຊຽງເພິ່ນໃຫ້. ອໍ ບ່າວຊຽງເພິ່ນ ໃຫ້ເງິນມາແລ້ວກໍເລີຍຊື້. ມັນຮ້ອນເນາະ. 200,000. ມັນເພາະວ່າ ເພາະວ່າມັນຮ້ອນເດ້ພີ່ນ້ອງ ເຮົາຕ້ອງຊື້ໂຕນີ້ແຫຼະ ພໍໄດ້ແກ້ແດ່ເນາະ. ໃສ່ມາພີ້ ນັ້ນບໍ່ເອື້ອຍເຈົ້ານະ? ໂດຍ. ຜ່າຕັດມາແລ້ວ. ເນາະ ນີ້ເອື້ອຍແທ້ໆຜູ້ນີ້ເນາະ. ໂອ້ ທາງອັນເວົ້ານຳແມ່ເພິ່ນ ແມ່ເພິ່ນບໍ່ໄດ້ຍິນພີ່ນ້ອງເອີຍເນາະ. ບໍ່ຮູ້ສະຫຼາດ. ບໍ່ຮູ້ບໍ່? ເນາະ ອັນເຈົ້າຢູ່ບ້ານຫຍັງຊະເຈົ້ານະ? ບ້ານຮົວ. ບ້ານຫ້ວຍລົວ. ມານອນນຳເພິ່ນຈັກຄືນແຫຼະ? ຕັ້ງແຕ່ ມານອນແຕ່ຕັດຫັ້ນແຫຼະ ແຕ່ວັນຄານ. ໂອ້ ມາແຕ່ວັນຄານພຸ້ນ. ນີ້ ອັນນີ້ລູກຊາຍບໍ່? ລູກຊາຍ. ແຕ່ລູກຊາຍນີ້ກໍຜ່າຕັດຄືກັນ ຜ່າຕັດ. ອໍ ບໍ່ເອົາລູກແລ້ວ ເນາະ ບໍ່ໄດ້ລູກແລ້ວບາດນີ້. ໂດຍ. ເນາະ ອັນແມ່ເຈົ້າ ອັນເພິ່ນ ອັນນ່າ ບໍ່ໄດ້ຍິນນີ້ແຕ່ດົນແລ້ວບໍ່? ແຕ່ດົນແລ້ວ. ເນາະ ນຶກວ່າລາວຫາກະເປັນ ເພາະວ່າເຫັນລາວຂາຍໜໍ່ໄມ້ເລື້ອຍຢູ່ ແຕ່ວ່າຊື້ຊ່ອຍລາວເລີຍຢູ່ ແຕ່ວ່າ ອັນ ລາວບໍ່ໄດ້ຍິນເນາະ. ເອີຍ ເນາະ ເອົາເດີເນາະ ນອນນຳລູກເດີ ສະມື້ແລງ ໃຫ້ລາວນອນພີ້ບໍ່? ໂດຍ ພາກັນຫຼັບກັນນອນຢູ່ພີ້ແລ້ວ ຊິເຮັດດີເດ້ພີ່ນ້ອງເອີຍ. ເອົາ ເພິ່ນແລ້ວແຕ່ນຳແພດນຳໝໍເພິ່ນຫັ້ນແຫຼະຊັ້ນເນາະ ຄັນວ່າແພດໝໍເພິ່ນວ່າອະນຸຍາດໃຫ້ກັບມື້ໃດກໍຈັ່ງພາກັນກັບເນາະ. ໃຫ້ທາງບ່າວຊຽງເພິ່ນສອບຖາມເພີ່ມເຕີມພີ່ນ້ອງເອີຍເນາະ ເພາະວ່າບ່າວຊຽງເພິ່ນກໍຊິເຂົ້າມາຢູ່ຊ່ວງແລງໆ ເພິ່ນວ່າເນາະ. ເຊົາໄວໆເດີເນາະ ຫາຍເຊົາເດີບາດນີ້ເດີເນາະ ຕັ້ງໃຈພີ່ນ້ອງເອີຍ. ທາງບ່າວດີເພິ່ນກໍແວະເຂົ້າມາຢ້ຽມຢູ່ພີ່ນ້ອງ ທາງບ່າວຊຽງ. ອັນນີ້ທາງບ່າວຊຽງເພິ່ນບໍ່ ອັນວ່າຈ່າຍຄ່າແພດຄ່າໝໍໃຫ້ນີ້? ຖ້າມີທາງຜູ້ໃຫຍ່ບໍ່ ຫຼືວ່າແນວໃດ? ຄ່າການຮັກສາເຈົ້ານີ້ນະ? ອໍ ເປັນເອື້ອຍລາວນີ້ຈ່າຍ? ເອື້ອຍລູກປ້າ. ອໍ ເນາະ ຈັກເບິດເທົ່າໃດແລ້ວເນາະ? ສັກຢາມື້ຄືນນີ້ເຂົາກໍເອົາເງິນ ເທື່ອລະແສນ ເທື່ອລະ 200,000 ເທື່ອລະ 150,000 ເອົາຕະຫຼອດ. ອ້າວ ສາພີ່ນ້ອງເນາະ ອັນນີ້ວ່າຈັນກໍຍັງບໍ່ທັນຮູ້ສົນຮູ້ຫາຍປານໃດພີ່ນ້ອງເອີຍເນາະ ກະໃຫ້ກຳລັງໃຈນ້ອງເພິ່ນ. ອ້າຍກະບໍ່ມີຫຍັງມາຕ້ອນຊ້ຳ ມີແຕ່ໝາກໄມ້ພີ່ນ້ອງ ກັບ ດຽວລາວບ່າວຊິເອົາເງິນໄວ້ໃຫ້ເດີ ພໍໄດ້ຊຸມເຈົ້າຊື້ກິນເດີເນາະ ພໍໄດ້ອັນຊື້ກັບເຂົ້າກັບນ້ຳເນາະ ເປັນເງິນວ່າຈັນເອງຫັ້ນແຫຼະ ນີ້ກັບພີ່ນ້ອງ ເອົາໃຫ້ອັນ 200,000 ເດີເນາະ. ໂດຍ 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 ຫາຍເຊົາໄວໆເດີເນາະ. ໝູ່ຄູ່ເປັນຫ່ວງຢູ່ພີ່ນ້ອງເອີຍເນາະ. ມື້ນີ້ກໍນ້ອງປັອບເພິ່ນໃຫ້ອັນບໍ່ມີລົດມາ ກໍເລີຍພາເພິ່ນມາຢ້ຽມເນາະ. ເຮືອນເພິ່ນກໍຢູ່ໃກ້ກັບນ້ອງສອນນັ້ນແຫຼະ. ມື້ນີ້ກໍເຫັນນ້ອງສອນເພິ່ນລົດສະໄລລົ້ມຢູ່ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ ເຈັບໄດ້ເຕີບແລ້ວກໍເນາະ ກຳລັງຂາຍອັນຢາງໂບງຢູ່ດີໆເນາະ ຂີ່ລົດມາເພາະວ່າເຈືອກລົ້ມ ໂອ້ຍ ທາງນັ້ນກໍໄດ້ ເອົາ ໂອເຄເນາະ ພາກັນຫຼັບກັນນອນເບິ່ງກັນເດີສະເອື້ອຍເດີ ຝາກອັນນ່າທາງນ້ອງເພິ່ນນີ້ແຫຼະເນາະ. ມີຈັກຄົນແດ່ມານອນນຳ? ເອື້ອຍຫຼານ ຫຼານມາແຕ່ເມືອງລາວມານອນນີ້. ໜຶ່ງ ສອງ ສາມ ສີ່ຄົນນີ້ເດ້ຊັ້ນເນາະ ບາດນີ້ເນາະ. ຫຼານຊາຍ. ເນາະ ເອົາ ນ້ອງປັອບເນາະ ຄຸຍກັບນ້ອງເພິ່ນເດີ ມີຫຍັງກະຖາມກັນເນາະ ໃຫ້ກຳລັງໃຈໝູ່ເນາະ ມາໃຫ້ກຳລັງໃຈພີ່ນ້ອງເອີຍ. ເອົາ ອັນນີ້ກໍຊິເບິດແທ້ໆນີ້ ດຽວຈັ່ງອັນເອີ້ນເພິ່ນເດີ ຍັງໜ້ອຍໜຶ່ງ. ປິດແລ້ວ. ວ່າຂ້ອຍເຮັດຕັ້ງແຕ່ຕອນມາແລ້ວ. ຮະ? ຂ້ອຍເຮັດຕັ້ງແຕ່ຕອນມາແລ້ວ. ອໍ ເພິ່ນປິດໄວ້ແລ້ວເນາະ ນຶກວ່າມັນຍັງບໍ່ທັນໄດ້ເບິດ. ເອົ້າ ມີແຕ່ຊັ້ນແຫຼະ ອັນດຽວອ້າຍໄປທາງອື່ນຕໍ່ກ່ອນຊັ້ນເນາະ ໃຫ້ຊຸມເຈົ້າອັນຫຼິ້ນກັບໝູ່ກ່ອນຈັກໜ້ອຍ ດຽວລາວບ່າວກະຊິພານ້ອງປັອບເພິ່ນກັບແລ້ວເດີ. ດຽວເພິ່ນຊິເມືອຢ້ຽມຢູ່ເຮືອນອີກ ຖ້າບັດເມືອບ້ານເມືອຊ່ອງແລ້ວເນາະ. ໂດຍ ເອົາ ລາກ່ອນນ້ອງເນາະ ສະບາຍດີເດີ. ພີ່ນ້ອງເອີຍເນາະ ເອີ້ນເພິ່ນມາປົດໃຫ້ເນາະ ມັນເບິດແລ້ວກະພີ່ນ້ອງເອີຍ ຍາກເດ້. ໄປຊະເນາະ ໂອເຄ ທາງບ່າວຈັນກະຊິຂໍໂຕກ່ອນພີ່ນ້ອງເອີຍ ຄລິບນີ້ເມືອປະກ່ອນເດີແມ່ເດີ ໄດ້ຍິນບໍ່? ໂອ້ ເນາະ ຕ້ອງເວົ້າແຮງໆບໍ່ຈັ່ງໄດ້ຍິນ? ຕ້ອງເວົ້າແຮງໆບໍ່ ຈັ່ງລາວຈັ່ງໄດ້ຍິນນີ້? ບໍ່ໄດ້ຍິນເລີຍບໍ່? ເນາະ ພີ່ນ້ອງ. ເອົ້າ ຊັ້ນເນາະ ໂອເຄ ເມືອປະກ່ອນເນາະ. ໂອ້ ກາບທັກທາຍສະບາຍດີເດີ ຊັ້ນພໍ່ແມ່ພີ່ນ້ອງນຳເບິດສູ່ຜູ້ສູ່ຄົນ. ໃຫ້ນ້ອງໆເພິ່ນນັ່ງຫຼິ້ນນຳກັນກ່ອນສັກໜ້ອຍໜຶ່ງ ອາຈານກະຊິພານ້ອງເພິ່ນເມືອສົ່ງພີ່ນ້ອງເນາະ. ກະທຸກແຮງຊ້ຳພີ່ນ້ອງເອີຍ ນ້ອງເພິ່ນກະໄດ້ເນາະ. ໂອ້ຍ ທຸກກາຍ ແຕ່ເພື່ອອັນຮ່າງກາຍແຂງແຮງນີ້ກະໄຄແນ່ເດ້ພີ່ນ້ອງເນາະ. ອັນນີ້ບັດຄອບຄົວຍັງບໍ່ມີຢູ່ ບັດແຮງມາເປັນແບບຊີ້ເນາະ ກະລຳບາກແຫຼະ ອັນນີ້ພີ່ນ້ອງເອີຍ. ຄ່າແພດຄ່າໝໍກະຈັກເພິ່ນຈ່າຍກັນແນວໃດ ອັນນີ້ພີ່ນ້ອງກະຍັງບໍ່ທັນຮູ້ເນາະ. ກະເອົາ ດຽວຈັ່ງວ່າກັນເນາະ. ຕອນນັ້ນພີ່ນ້ອງເອີຍ ທາງອາຈານກະເອົາເງິນໃຫ້ 200,000 ພີ່ນ້ອງເອີຍ ພໍໄດ້ຊື້ຢູ່ຊື້ກິນເນາະ. ໃຫ້ກຳລັງໃຈ ມາຢ້ຽມນ້ອງອ້ອຍພີ່ນ້ອງເອີຍເນາະ. ນ້ອງອ້ອຍປ່ວຍເປັນຖົງນ້ຳໃນມົດລູກເນາະ ຜ່າຕັດແລ້ວປັດຈຸບັນພີ່ນ້ອງເອີຍ. ມີແຕ່ອັບເດດອາການບາດທີນີ້ວ່າຊິເປັນຈັ່ງໃດເນາະ ດີເຊົາຂຶ້ນບໍ່ ຫຼືວ່າຈັ່ງໃດ ກະເອົາຕິດຕາມເດີພີ່ນ້ອງເດີເນາະ. ຄລິບນີ້ອາຈານໄປກ່ອນພີ່ນ້ອງເອີຍເນາະ. ສະບາຍດີ ສະຫວັດດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີເນາະ. ນ້ອງເພິ່ນອ້ວກອີກແລ້ວພີ່ນ້ອງເອີຍ. ເອົານ້ຳໃຫ້ນ້ອງເພິ່ນລ້າງປາກແດ່ ລ້າງແລ້ວບໍ່? ເອົານ້ຳ. ມື້ຄືນນີ້ກໍແບບຊີ້ບໍ່ນ້ອງ? ໂອ້ ເຊັດຊູ້ເດ້ ເຊັດຊູ້ເນາະ. ແລ້ວຊຸມນ້ອງໄປຊື້ເຊັດຊູ້ມາໃຫ້ນ້ອງເພິ່ນນີ້ເດີ ບັດນີ້ເດີ. ເຊັດຊູ້ປຽກກັບເຊັດຊູ້ອັນນັ້ນນະເນາະ. ເອົາເງິນໄປຊື້ໄປ. ຊື້ມາໃຫ້ນ້ອງເພິ່ນແດ່ເນາະ. ພີ່ນ້ອງເອີຍ ທາງບ່າວຈັນຈົບຄລິບໄປແລ້ວ ນີ້ແຫຼະ ໝົດຄືນເລີຍ. ຈົບຄລິບໄປແລ້ວ ແຕ່ວ່ານັ່ງໃຫ້ນ້ອງເພິ່ນລົມກັນເມື່ອກີ້ໜ້ອຍໜຶ່ງ. ນ້ອງເພິ່ນອ້ວກເນາະ. ແຖບອັນເຈົ້າຖາມໝໍຢູ່ບໍ່ຊະ ວ່າມັນເກີດຈາກຫຍັງອັນນີ້? ມັນເກີດຈາກກະເພາະ ມັນບໍ່ໄດ້ກິນເຂົ້າແຫຼະ ແຕ່ກິນແລ້ວກິນໜ້ອຍໜຶ່ງ. ກິນບໍ່ຫຼາຍ. ເພິ່ນເວົ້າແບບນັ້ນບໍ່? ໂດຍ. ມັນເປັນນຳກະເພາະ ເພາະວ່າທ້ອງເຮົາວ່າງເນາະ. ໂດຍ. ທ້ອງເຮົາວ່າງແຫຼະ ມັນມີແຕ່ຢາ. ເຈົ້າຕ້ອງກິນເຂົ້າເລື້ອຍໆເດີຊະເດີ. ຕ້ອງຊື້ເຂົ້າປຽກເນາະ ເຂົ້າອັນເພິ່ນຕົ້ມນັ້ນເນາະ ເຂົ້າຕົ້ມ ມາຄ່ອຍສົດກິນ ສົດໆ ແລ້ວກໍກັບຂະໜົມ ພວກຂະໜົມອັນເອລເຊນີ້ ພວກຂະໜົມອັນຄືອ້າຍຊື້ມານີ້ກໍກິນໄດ້ນີ້. ກິນກັບ ໜ້າຊິໄດ້ຢູ່ນ້ອງອັນນີ້. ມັນຄ່ອຍກິນກັບນົມເລັກໆນ້ອຍໆເນາະ. ນົມປ່ຽວ ນົມອັນນີ້ເດີ ຖາມໝໍເພິ່ນເດີ. ເພາະວ່າພະຍາຍາມບໍ່ໃຫ້ທ້ອງເຮົາວ່າງຫັ້ນນະ. ຖ້າມັນທ້ອງວ່າງນະ ມັນຊິເປັນແບບນີ້ນະ ນີ້ເຫັນບໍ່? ນ້ອງເພິ່ນອ້ວກພີ່ນ້ອງເອີຍ. ພະຍາຍາມບໍ່ໃຫ້ມັນຮາກ ຢ້ານເຈັບນີ້ແຫຼະ ແຕ່ມັນກະຍັງຮາກ ອົດບໍ່ໄດ້. ມັນບໍ່ຮາກ ມັນກະບໍ່ນອນ. ຄືນນີ້ຮາກແລ້ວມັນກະໄດ້ນອນໜ້ອຍໜຶ່ງ. ຮາກແລ້ວມັນຈຶ່ງສະບາຍ. ຄັນບໍ່ຮາກນີ້ມັນເຮັດ ຈັກ ມັນຊິກ່ຽວກັບກະເພາະນຳໄດ໋ອັນນະ. ຊິເປັນໂລກກະເພາະນຳໄດ໋ ແບບຊັ້ນເນາະ. ເຈັບອັນນະ. ອັນວ່າບາດແຜເຈົ້າໄດ້ຊັ້ນ ເວລາເຈົ້າອ້ວກເຈົ້າຫຍັງຊີ້ເຈັບບໍ່? ເຈັບ ເຈັບໜ້ອຍໜຶ່ງ. ເພາະວ່າເຮົາເກັງທ້ອງເຮົາເດ້ເນາະ. ໂດຍ. ອ້າຍ ພີ່ນ້ອງເອີຍ ບໍ່ໄດ້ຮາກ ມັນກໍບໍ່ໄດ້ເຈັບ. ມັນບໍ່ໄດ້ເຈັບແລ້ວ ບ່ອນເຂົາ ມັນມີແຜ ແຕ່ມັນເຈັບບ່ອນນີ້. ເພາະວ່າເຮົາອ້ວກເດ້ ເພິ່ນເອີ້ນອ້ວກຫວີເດ້ພີ່ນ້ອງ ເພິ່ນເອີ້ນເນາະ ອ້ວກດີ ມັນກະຕຸ້ນເດ້ໂຕນີ້. ພະຍາຍາມກິນເຂົ້າເລື້ອຍໆຊະເດີ ບໍ່ໃຫ້ທ້ອງວ່າງເດີເນາະ. ໂດຍ. ເອົາໄປເອີ້ນແພດໝໍເພິ່ນ ເວລາອັນນັ້ນກໍໄປເອີ້ນໃຫ້ເອື້ອຍເຈົ້າ ອັນໄປເອີ້ນແພດໝໍເພິ່ນມາເບິ່ງເດີເນາະ. ກັບອັນນີ້ມັນເບິດແລ້ວນີ້ ມັນເບິດແລ້ວກໍອັນໄປເອີ້ນເພິ່ນມາພີ່ນ້ອງເອີຍ. ໂດຍ. ເອົາໃຫ້ພີ່ນ້ອງເອີຍ ເອົາໃຫ້ນ້ອງເພິ່ນໄປຊື້ອັນນັ້ນມາໃຫ້ ເປັນເຊັດຊູ້ກັບເຊັດຊູ້ປຽກມາເຊັດປາກເນາະ ເວລາເພິ່ນອ້ວກເພິ່ນຫຍັງມັນຈັ່ງງ່າຍ. ເອົາ ເບິ່ງກັນໄປພີ່ນ້ອງເອີຍເນາະ. ອັນ ບອກ ອັນ ອະທິບາຍບອກເພິ່ນແດ່ ບອກຕູ້ແມ່ ບອກອັນເອື້ອຍເພິ່ນແດ່. ເປັນເວລານ້ອງເພິ່ນອ້ວກແລ້ວເອົາອັນນີ້ເດີ ຜ້າປຽກກັບອັນເຊັດຊູ້ເອົາ ມັນຈັ່ງອັນນັ້ນເຊັດເນາະ. ໂອ້ຍ. ທ້ອງວ່າງເພິ່ນວ່າພີ່ນ້ອງ ທ້ອງວ່າງ ທ້ອງບໍ່ມີເຂົ້າ ແລ້ວມັນອັນນັ້ນ ພະຍາຍາມກິນຂະໜົມກິນນົມເລື້ອຍໆເດີ ມັນແບບວ່າໃຫ້ມັນມີເຂົ້າໃນທ້ອງເຮົາ ມັນຈັ່ງບໍ່ອ້ວກເນາະ. ເອົາໃຫ້ອັນສາວໆເພິ່ນເບິ່ງກັນກ່ອນຈ້ະພີ່ນ້ອງເອີຍເນາະ ຈັກໜ່ອຍ ທາງບ່າວຈັນກະຊິໄປທາງອື່ນຕໍ່ກ່ອນບາດນີ້ພີ່ນ້ອງເອີຍ.